ມາເຂົ້າຄົວເຮັດກ້ອຍກະປອມເນາະ. ເຮົາຊື້ກະປອມມາໃນລາຄາ 50 ພັນ ບໍ່ຮອດ 100 ບາດເນາະ. ຊື້ມາຕັ້ງແຕ່ຫຼາຍມື້ແລ້ວ ສອງສາມມື້ຄືນຫຼັງ ເຮົາແມ່ນເອົາໄປຕຳປົ່ນເນາະ ຫ້າຫົກໂຕ ປົ່ນໃສ່ຫົວຂ່າ. ມື້ນີ້ເຮົາຊິມາກ້ອຍເນາະ ມື້ນີ້. ກ່ອນເຮົາຊິໄປກ້ອຍ ເຮົາກໍຕ້ອງທຳການເຜົາກະປອມກ່ອນ ຫຼືວ່າຍ່າງກ່ອນເນາະ. ແລ້ວກະຊິໄປລ້າງນ້ຳເອົາຂີ້ມັນອອກ. ຫຼັງຈາກເອົາຂີ້ອອກແລ້ວ ແລ້ວກະຊິໄປ ໂອ້ຍ ຂໍໂທດຂໍອະໄພທຸກຄົນ ຄັນຄໍເນາະ. ໄອມາເປັນເດືອນສອງເດືອນແລ້ວ ຍັງບໍ່ເຊົາຢູ່ທຸກຄົນເອີຍ. ມື້ນີ້ກະແຮງລົມຊ້ຳເນາະ ໄອບໍ່ເຊົາຈັກເທື່ອທຸກຄົນເອີຍ. ກ່ອນເຮົາຊິໄປຄົວກະປອມ ເຮົາກໍຕ້ອງຍ່າງໄຟແບບນີ້ກ່ອນເດີທຸກຄົນ. ຍ່າງໄຟແລ້ວກໍໄປເອົາຂີ້ເອົາຕົດມັນອອກ ລ້າງນ້ຳ ແລ້ວກໍຈັ່ງມາຍ່າງໃໝ່ອີກ. ຫຼັງຈາກຍ່າງໃໝ່ແລ້ວກໍຈັ່ງຊິເອົາໄປພັກກ້ອຍເນາະ. ໃຊ້ວິທີນີ້ກ່ອນເດີ ເຮົາຕ້ອງຍ່າງກ່ອນແນວນີ້ກ່ອນເນາະ. ກໍແລ້ວແຕ່ສູດໃຜສູດມັນ ແຕ່ວ່າສູດຂ້ອຍນີ້ ຂ້ອຍໄດ້ຍ່າງກ່ອນເນາະ ມັນຈັ່ງງ່າຍຫັ້ນນາທຸກຄົນ. ອັນນີ້ຊິເປັນລອບສອງທີ່ ຫຼັງຈາກທີ່ເຮົາຍ່າງລອບໜຶ່ງໄປແລ້ວ ເຮົາກໍເອົາຂີ້ມັນອອກເນາະ ເຈາະທ້ອງເຈາະໄສ້ ເອົາຂີ້ລ້າງນ້ຳ ແລ້ວກໍມາປີ້ງໃໝ່ ເປັນລອບສອງເນາະທຸກຄົນ. ລອບນີ້ຖືວ່າເອົາໄປເຮັດກິນໄດ້ເລີຍເນາະ. ໝານ້ອຍເອົາມາລ້ຽງໃໝ່ທຸກຄົນ ເປັນໂຕແມ່ເນາະ ສີດຳຄືບັກເຊເວັ່ນເລີຍ. ກິນອີ່ມແລ້ວກໍນອນຄໍລໍຢູ່. ບັນຍາກາດມື້ນີ້ລົມແຮງທຸກຄົນ. ອັນນີ້ຊິເປັນກົກໝາກມ່ວງກະສໍເນາະ ກຳລັງເປັນໝາກ. ຂ້ອຍຊິເອົາໄປໃສ່ກ້ອຍກະປອມກ່ອນ. ນີ້ ບໍ່ດົກປານໃດປີນີ້ ເປັນບາງອັນ ງ່າບາງຕອນ. ຊິເອົາໄປໃສ່ກ້ອຍກະປອມ. ໝາກມ່ວງພັນກໍມີ ແຕ່ວ່າມັນບໍ່ສົ້ມຄືໝາກມ່ວງອັນນີ້ເນາະ ມັນບໍ່ຄັກຄືໝາກມ່ວງອັນນີ້ທຸກຄົນ. ກຳລັງເປັນໝາກນ້ອຍໆ ໝາກມ່ວງຊໍນີ້ຄືແບບສົ້ມແຮງເນາະ ໜ່ວຍນ້ອຍໆກໍສົ້ມ. ສ່ຳນີ້ວ່າມັນຊິຂົມ ມັນບໍ່ໄດ້ຂົມເດ້ທຸກຄົນເອີຍ ສົ້ມ. ຕຽງກໍແບບເໝາະເຈາະກັບການນັ່ງນອນຫຼິ້ນເລີຍເນາະ ຮົ່ມມ່ວງ. ກົກໝາກມ່ວງນີ້ກໍປູກຫຼາຍປີແລ້ວ ເລີ່ມເປັນຕົ້ນໃຫຍ່ ເລີ່ມໃຫ້ຮົ່ມໃຫ້ເງົາແລ້ວເນາະທຸກຄົນ. ຢູ່ເທິງຜູ້ມີມາຮອດມາແຮດ ໝາກມ່ວງມັນບໍ່ຄ່ອຍດົກເນາະປີນີ້ເນາະ. ນີ້ ໄປໃສ່ກ້ອຍກະປອມທຸກຄົນ ມາເດີ ມາເດີ ມາກິນກ້ອຍກະປອມເດີເນາະ. ນີ້ເຮົາກໍມາຫາເກັບຜັກເນາະທຸກຄົນ ມາຫາເກັບຜັກຢູ່ແຄມທາງເນາະ ມາເກັບຜັກຕິ້ວ. ຜັກຕິ້ວກໍແກ່ໄວດີທຸກຄົນ ຊິເປັນຜັກຕິ້ວຂາວເນາະ ແກ່ໄວໄວ. ເຮົາກໍຫາເລືອກເອົາຍັງໄດ້ຢູ່ເນາະ ທາງເຂົ້າບ້ານເຮົາ ແຄມທາງນີ້ມີແຕ່ກົກຜັກຕິ້ວ ແຕ່ວ່າມັນຢາກແກ່ແລ້ວເນາະ. ມື້ນີ້ແດດແລ້ວກໍມີລົມເນາະ. ຜັກຕິ້ວຂາວແມ່ນປົ່ງໄວແລ້ວກໍແກ່ໄວ ແຕ່ບາງຕົ້ນກໍຍັງອ່ອນໆຢູ່ເດ້ເນາະນີ້. ໃຜທີ່ເຂົ້າມາເບິ່ງຄລິບກໍກົດຕິດຕາມ ແລ້ວກໍຝາກເບິ່ງໂຄສະນານຳແດ່ເດີ ພໍ່ແມ່ພີ່ນ້ອງ ຢ່າກົດຂ້າມໂຄສະນາກັນຫຼາຍເນາະ. ນີ້ມີແຕ່ກົກຜັກຕິ້ວເບິດແລ້ວນີ້. ກ່ອນເຮົາຊິໄປຫາກ້ອຍກະປອມ ຊິຂໍໂຕກິນເຂົ້າກ່ອນ ຫິວເຂົ້າແຮງເນາະທຸກຄົນ. ຖືວ່າຂັບລົດເລາະຫຼິ້ນເລີຍເນາະທຸກຄົນ ມັນບໍ່ມີວຽກກະແນວນີ້ແຫຼະ ຂັບລົດເລາະເລີຍ. ອາກາດພໍດີຢູ່ ມີລົມ ແລ້ວກະບໍ່ຮ້ອນປານໃດເນາະທຸກຄົນ. ຝາກໄປກົດຕິດຕາມເຟສໃໝ່ນີ້ເດີ ພໍ່ແມ່ພີ່ນ້ອງ ຊື່ເຟສວ່າ ສາວແພນ ແຟນເຟສເນາະ ຂ້ອຍຫາກະຕັ້ງ. ຄັນໃຜຢາກເບິ່ງຄລິບສັ້ນລະແມ່ນໄປຕິດຕາມ ແລ້ວກະໄປເບິ່ງຢູ່ອັນຊ່ອງນັ້ນໄດ້ເລີຍເນາະ ເປັນພາສາໄທ ສາວແພນ ແຟນເຟສເດີ ຫາກະຕິດຕາມ. ຝາກເຂົ້າໄປອັນກົດໄລກົດແຊ ຄອມເມັນທັກທາຍກັນໄດ້ເນາະ ຂ້ອຍອ່ານທຸກຄອມເມັນເດີທຸກຄົນ. ກົດໄລກົດແຊ ຝາກກົດຕິດຕາມເພື່ອເປັນກຳລັງໃຈເນາະ ຕັ້ງເຟສໃໝ່ທຸກຄົນ. ຄັນໃຜຢາກເບິ່ງຄລິບຍາວແມ່ນເບິ່ງຢູ່ອັນຢູທູບເນາະ ຄັນໃຜຢາກເບິ່ງຄລິບສັ້ນໆ ລະແມ່ນໄປເບິ່ງຢູ່ເຟສເດີທຸກຄົນ. ມາທຸກຄົນ ເຮົາຊິມາຕຳໝາກຫຸ່ງອີກແລ້ວເດີ ມື້ນີ້ກິນຢູ່ຕະຫຼອດ ຕຳໝາກຫຸ່ງນີ້. ຕຳກິນຄົນດຽວເນາະ ເອື້ອຍໄປນາ ກິນຄົນດຽວຄືເກົ່າທຸກຄົນ. ມາເດີ ມາເດີ ມາກິນເປັນໝູ່. ດຽວເຮົາກໍຊິມາປຸງລົດກັນເລີຍເນາະທຸກຄົນ. ຕຳໝາກພິກກະບໍ່ແຫຼກ ບໍ່ເປັນຫຍັງເນາະ ເຮົາມັກແບບນີ້. ໃສ່ໝາກກອກທຸກຄົນ. ມື້ນີ້ເຄື່ອງຄົບເນາະ ມື້ນີ້ເນາະ ມີໝາກເລັ່ນ ໝາກນາວນີ້ ໝາກເລັ່ນ ໝາກນາວ ໝາກກອກ ແລ້ວກະມີໝາກອັນນີ້ພ້ອມ ນີ້ ໃຜແດ່ຮູ້ຈັກນີ້ ເອີ້ນໄດ້ສອງຊື່ ໝາກເຂືອເອິກ ແລ້ວກະໝາກເຂືອຂົ້ນ ເອີ້ນໄດ້ສອງຊື່ເນາະທຸກຄົນ. ໝາກເລັ່ນ ໝາກນາວ ໝາກກອກ ແລ້ວກະໝາກເຂືອເອິກ. ໂອ້ຍ ຖືວ່າແຊບແຮງມື້ນີ້ນະ ແຊບອີກແລ້ວ ເພາະວ່າບໍ່ໄດ້ຂາດຫຍັງເລີຍ ແບບເຄື່ອງຄົບຫັ້ນນະ ພໍ່ແມ່ພີ່ນ້ອງ. ໃສ່ກະປູດອງພ້ອມ ໃສ່ກະປູນາດອງພ້ອມ ກິນຄົນດຽວກໍແຊບໄດ້ ຖ້າວ່າເຄື່ອງຄົບແບບນີ້ເນາະ. ໝາກເຂືອເອິກນີ້ກໍໄປຂໍເຂົາມາເລີຍທຸກຄົນ ໝາກເຂືອຂົ້ນຫັ້ນນະ. ຈັກໜ້ອຍ FC ຊິບໍ່ເຂົ້າໃຈວ່າໝາກເຂືອເອິກຄືຫຍັງເນາະ ຂ້ອຍເອີ້ນສອງຊື່ ໝາກເອິກກັບໝາກຂົ້ນ. ນີ້ ທຸກຄົນ ເປັນຕາກິນບໍ່ ເປັນຕາກິນບໍ່ ເຄື່ອງແໜ້ນໆເລີຍເນາະ. ຕຳໃສ່ປູດອງອີກມື້ນີ້ ນີ້ ຍວກໆເນາະ. ເບິ່ງເຄື່ອງກໍເປັນຕາແຊບແລ້ວນີ້ທຸກຄົນເອີຍ ເຄື່ອງຄົບ. ທຸກຄົນ ເຮົາກໍຊອຍເສັ້ນແລ້ວເປັນທີ່ຮຽບຮ້ອຍເນາະ ມາຕຳກັນເລີຍ. ໜ້າຕາເປັນຕາກິນແຮງ. ນີ້ ກະປູດອງທຸກຄົນ ຍວກ ຍວກ ຍວກ. ໄດ້ເວລາກິນແລ້ວເດີ ຕຳໝາກຫຸ່ງເນາະ ມ້ຽງກັບອັນຜັກບົ້ງ. ກິນຄົນດຽວຄືເກົ່າ. ຫິວເຂົ້າແຮງ ເຮົາກິນເຂົ້າກ່ອນເນາະ ເຮົາຈັ່ງຊິໄປເຮັດກ້ອຍກະປອມ. ແຊບ. ເຄື່ອງຄົບ ແຊບຂະໜາດທຸກຄົນ ເຮັດຄຳໃຫຍ່ໆເລີຍເນາະ. ແຊບແຮງທຸກຄົນ. ຫິວເຂົ້າແດ່ ແລ້ວກະຄິດຢາກກິນຕຳບັກຫຸ່ງແດ່. ຢາກກິນຕັ້ງແຕ່ມື້ວານນີ້ພຸ້ນ ແຕ່ວ່າມັນຄ່ຳແລ້ວ ບໍ່ກິນດີກວ່າວ່າ. ຖ້າກິນມື້ນີ້ມັນ ກິນກາງເວັນມັນແຊບກວ່າ. ກະປູດອງ. ເຄັມ ຍຳຕອນກະປູຊິເຄັມໆໜ້ອຍໜຶ່ງ. ມາເນາະ ກ່ອນເຮົາຊິກ້ອຍກະປອມ ເຮົາກະຊິມາຜັກກະປອມກ່ອນ. ກະປອມກະແຫ້ງໂຄເຂົາເລີຍ ປີ້ງສຸກແລ້ວແຫ້ງເຂົາ ລົມພັດ ມາຜັດຜັກໃຫ້ມັນໝຸ່ນໆ ຫຼືວ່າຄັນໃຜຢາກຕຳກໍສາມາດເອົາໄປຕຳໄດ້ອີກເນາະ. ຄັນວ່າຢາກໃຫ້ມັນເປັນຕອນກໍແມ່ນໄດ້ຜັກແບບນີ້ເນາະທຸກຄົນ. ເຮົາຊິມາຕຳເອົາເນາະ ຜັກແລ້ວກໍຕຳ ຕຳໜ້ອຍໜຶ່ງ. ໃນລະຫວ່າງທີ່ເຮົາຈະຕຳ ເຮົາກໍຊິມາປຸງເຄື່ອງກັນເລີຍເນາະທຸກຄົນ ເພາະວ່າເບິ່ງຊົງມັນຄືຢາກເປັນອັນຕອນໃຫຍ່ໂພດເນາະ. ມາຕຳເອົາ ໃສ່ເກືອ ແປ້ງນົວ ໝາກພິກ ປາແດກ ແລ້ວກໍໃສ່ເຂົ້າຂົ້ວລົງໄປເນາະທຸກຄົນ. ນີ້ ມາຕຳກັນເລີຍທຸກຄົນ ເພື່ອໃຫ້ມັນລະອຽດໄປໜ້ອຍໜຶ່ງກ່ອນເນາະ. ອັນນີ້ເຮົາປຸງເຄື່ອງແລ້ວລຽບຮ້ອຍເລີຍ ຍັງເຫຼືອແຕ່ຜັກເນາະ ຜັກຍັງບໍ່ທັນໄດ້ໃສ່. ມາທຸກຄົນ ບັດນີ້ເຮົາກໍຊິມາໃສ່ຜັກກັນເລີຍເນາະ. ກໍຊິມີອັນຫົວຂ່າ ແລ້ວກໍຜັກເສີມ ແລ້ວກໍຜັກບວບ ຜັກຫອມປ້ອມເນາະ. ບໍ່ທັນໄດ້ໃສ່ໝາກມ່ວງທຸກຄົນ ເຮົາຊິມາຊອຍໝາກມ່ວງໃສ່ກ່ອນ. ຕອນນີ້ເຮົາກໍຊອຍໝາກມ່ວງໃສ່ແລ້ວເປັນທີ່ລຽບຮ້ອຍເນາະທຸກຄົນ. ມາຕຳກັນເລີຍທຸກຄົນ ບັດນີ້ນະ ນີ້ເນາະ ກ້ອຍກະປອມຂອງເຮົາກໍຖືວ່າແລ້ວລຽບຮ້ອຍ. ຜັກຄ່ອນຂ້າງທີ່ຈະຫຼາຍເລີຍເນາະ ໃສ່ຜັກເປັນກຳ. ນີ້ທຸກຄົນ ກ້ອຍກະປອມ ກິນເຂົ້າຂົ້ວ ຜັກບວບ ຫົວຫອມ ເຕະດັງກຸ້ມໆ ແຕ່ວ່າຂ້ອຍກິນເຂົ້າອີ່ມແລ້ວ ຂ້ອຍຊິໄວ້ກິນຕອນແລງເນາະ ກິນຕອນແລງ. ຕອນນີ້ອີ່ມແລ້ວ ເພາະວ່າກິນເຂົ້າກັບຕຳບັກຫຸ່ງໄປແລ້ວ. ເບິ່ງຊິຊີມໃຫ້ເບິ່ງເນາະ. ຖືວ່າຍັງບໍ່ຢາກສົ້ມປານໃດເນາະທຸກຄົນ. ເຮົາໃສ່ໝາກມ່ວງລົງໄປຍັງບໍ່ພໍ ເພາະວ່າມັນຍັງບໍ່ຢາກສົ້ມປານໃດ. ຊິມາໃສ່ໝາກນາວເພີ່ມໜ້ອຍໜຶ່ງ. ກ້ອຍກະປອມນີ້ຕ້ອງແບບສົ້ມໆໜ້ອຍໜຶ່ງໄດ໋ ຈັ່ງຊິແຊບ. ຫຼືວ່າກິນກັບຜັກຕິ້ວກໍແຊບ ຜັກຕິ້ວ ຜັກກະໂດນ ເພາະວ່າຜັກຕິ້ວເຮົາມັນອອກສົ້ມໆເດ້ ກິນເຂົ້າກັນມັນ ໂອ້ຍ ຖືວ່າແຊບສຸດຍອດເລີຍທຸກຄົນ. ອາຫານບ້ານນອກຄອກນາເຮົາບໍ່ມີຫຍັງຫຼາຍເນາະ ກິນຕາມມີຕາມເກີດທຸກຄົນເອີຍ. ໃຜທີ່ເຂົ້າມາເບິ່ງຄລິບນີ້ກໍຝາກກົດໄລກົດແຊ ຝາກເບິ່ງໂຄສະນາ ຝາກກົດຕິດຕາມ ກົດໄລກົດແຊໃຫ້ແດ່ເດີ. ໃຜຢາກເບິ່ງຄລິບສັ້ນກໍແມ່ນໄປເບິ່ງຢູ່ທີ່ເຟສເນາະ ສາວແພນ ແຟນເຟສ ພິມເຂົ້າໄປເບິ່ງທຸກຄົນ ເປັນພາສາໄທ ຊິພໍ້ເລີຍເນາະ. ເຂົ້າໄປຕິດຕາມໃຫ້ແດ່ເດີ ໄປແຊໃຫ້ແດ່ເດີ. ນີ້ເດ້ ແລ້ວແລ້ວເດ້ທຸກຄົນ. ນີ້ ໃຜຢາກກິນກ້ອຍກະປອມມາເດີ ມາກິນນຳໄດ້ເນາະ. ນີ້ ແລ້ວລຽບຮ້ອຍ ເຮົາກໍຊິຕັກໃສ່ຖ້ວຍໄວ້ກ່ອນບາດນີ້. ແລ້ວແລ້ວເດີພໍ່ແມ່ພີ່ນ້ອງ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພໍ້ກັນໃໝ່ ໄປພ້ອມກັບກ້ອຍກະປອມນີ້ແຫຼະເນາະ. ຄລິບໜ້າພໍ້ກັນໃໝ່ເດີຈ້າ. ຂໍຕົວລາໄປກ່ອນເດີ. ສະບາຍດີ ສະຫວັດດີ. ຝາກເບິ່ງໂຄສະນາໃຫ້ແດ່ເດີ. ບາຍບາຍ.